ະບາຍດີພີ່ນ້ອງສິດຍາພິບານທຸກຄົນ ທີ່ໄດ້ມາປະຊຸມກັນ ເພື່ອປຶກສາຫາລື ຫຼື ເພື່ອມາຕຽມຕົວຕຽມໃຈ ທີ່ຈະເຮັດການຂອງພະເຈົ້າໃນຕໍ່ໆໄປ. ການເປັນສິດຍາພິບານນີ້ກໍສຳຄັນຫຼາຍ ເພາະວ່າເປັນການແຕ່ງຕັ້ງຈາກພະເຢຊູຄຣິດ ຊຶ່ງເປັນສາວົກທີ່ສຳຄັນ ທີ່ພະເຢຊູໄດ້ແຕ່ງຕັ້ງເພື່ອໃຫ້ເກີດຜົນ. ຊັ້ນ ມື້ນີ້ກໍມີຄວາມຍິນດີຫຼາຍ ທີ່ຍັງມີໂອກາດມາພົບປະ ມາໃຫ້ຄວາມຄິດຄວາມເຫັນ ໃນຖານະພະເຈົ້າໄດ້ໃຊ້ມາເຫິງນານ. ມື້ນີ້ກໍເປັນໂອກາດດີທີ່ຈະໄດ້ຮ່ວມໃຈກັນ ໃນການປຶກສາຫາລືວຽກງານຂອງພະເຈົ້າ, ຊຶ່ງສິດຍາພິບານເປັນຕົວຫຼັກສຳຄັນຢູ່ໃນວຽກງານຂອງພະເຈົ້າໃນທຸກສິ່ງໃນປັດຈຸບັນນີ້. ຜູ້ນຳພາກໍມີຫຼາຍຄົນ, ແຕ່ວ່າຜູ້ລ້ຽງດູ ທີ່ເຮັດໃຫ້ຄຣິສຕະຈັກຈະເລີນເຕີບໂຕ ຫຼືວ່າເຮັດໃຫ້ພີ່ນ້ອງໄດ້ໃຫຍ່ຂຶ້ນ ກໍແມ່ນສິດຍາພິບານເປັນຜູ້ສຳຄັນ. ຫຼາຍເທື່ອເຮົາເຄີຍມາປະຊຸມກັນ, ເຮົາເຄີຍເວົ້າກັນ. ຈັ່ງຊັ້ນ ຂໍ້ກຳນົດຕ່າງໆທີ່ສິດຍາພິບານຄວນມີ, ບໍ່ແມ່ນກົດລະບຽບ, ບໍ່ແມ່ນການຮ່ຳຮຽນຢູ່ໃນໂຮງຮຽນພະຄຳພີ, ແຕ່ມັນແມ່ນການບັງເກີດໃໝ່, ບັງເກີດໃໝ່ທີ່ສຳຄັນ, ພື້ນຖານແທ້ໆຂອງຊີວິດ ຄືພະເຢຊູບອກໃຫ້ເຮົາເປັນເກືອ ແລະ ເປັນແສງສະຫວ່າງ, ເປັນຄົນທີ່ມີຄວາມແນ່ວແນ່ເດັດຂາດ, ໃຫ້ມີຄົນເປັນການປ່ຽນແປງ. ສິດຍາໄປຢູ່ບ່ອນໃດ ໃຫ້ມີການປ່ຽນແປງຊີວິດຄົນ. ອັນນີ້ເປັນຫຼັກສຳຄັນ. ອັນສອງມາ ເປັນແບບຢ່າງທີ່ດີ. ການເປັນແບບຢ່າງນີ້ບໍ່ແມ່ນເປັນແບບຢ່າງໃນຄວາມຮູ້, ໃນຄວາມສາມາດ, ແມ່ນເປັນແບບຢ່າງໃນຊີວິດຂອງພະເຢຊູຄຣິດ. ເຮົາຕ້ອງມີຊີວິດຂອງພະເຢຊູຄຣິດ, ເຮົາຈຶ່ງດຳເນີນການຂອງພະເຈົ້າໄດ້ໃນການປະຕິບັດງານ. ຊີວິດສິດຍາພິບານເປັນຊີວິດສະເພາະກິດ, ເພາະວ່າພະເຢຊູໄດ້ແຕ່ງເຮົາມາ ໃຫ້ຊີວິດໃໝ່ແກ່ເຮົາ, ຕ້ອງມີການບັງເກີດໃໝ່, ມີຊີວິດໃໝ່. ຊີວິດນີ້ບໍ່ແມ່ນເຮັດທົ່ວໄປ, ແມ່ນຊີວິດສະເພາະກິດ ແລະ ວຽກງານຂອງພະເຈົ້າ, ຂອງພະເຢຊູຄຣິດ ທີ່ໄດ້ຕັ້ງເຮົາໄປ. ດັ່ງຢູ່ໃນພະທຳໂຍຮັນ ບົດ 20 ຂໍ້ 21 22 ນະ, ພະເຈົ້າ ພະເຢຊູບອກວ່າ ພະບິດາໃຊ້ເຮົາມາຢ່າງໃດ, ເຮົາກໍໃຊ້ທ່ານໄປຢ່າງນັ້ນ. ອັນນີ້ເປັນສະເພາະກິດຂອງພະເຢຊູຄຣິດໃຫ້ເຮົາເຮັດ, ບໍ່ແມ່ນອອກໄປເຮັດທຸລະກິດ, ບໍ່ແມ່ນອອກໄປເຮັດຫາຄວາມສຸກໃສ່ຕົວເອງ ຫຼືວ່າເອົາເປັນອາຊີບສຳລັບລ້ຽງ ຊີວິດຕົວເອງ ບໍ່ແມ່ນ. ພະເຈົ້າຈະລ້ຽງເຮົາຕ່າງຫາກ. ແຕ່ວ່າອອກໄປເຮັດຫຍັງ? ຕັ້ງໄປເຮັດຫຍັງ? ໜຶ່ງ ພະເຢຊູໄປເຮັດ ໄປປະກາດສິນທຳຂອງພະເຈົ້າ, ໄປປະກາດການດີຂອງພະເຈົ້າ ແລະ ປະກາດຄວາມຮັກຂອງພະເຈົ້າຕໍ່ມະນຸດຊາດ. ອັນນີ້ ສິ່ງນີ້ທີ່ສະເພາະກິດທີ່ເຮົາໄປເຮັດ ຄືໃນໜັງສືມັດທາຍບົດ 28 ຂໍ້ 19 ຂໍ້ 20 ທ່ານທັງຫຼາຍຈົ່ງໄປ ເຮັດໃຫ້ຄົນທຸກຊາດທຸກພາສາເປັນລູກສິດ ແລະ ສັ່ງສອນເຂົາ. ສິດຍາພິບານນີ້ເຮັດວຽກອັນນີ້ ໃຫ້ເຮົາຕະໜັກເຖິງວ່າ ຄຸນສົມບັດອັນສຳຄັນນັ້ນ ຄືການເປັນພະຍານ ມີຊີວິດອັນໃໝ່ ບັງເກີດໃໝ່ ດັ່ງໃນໜັງສືກິດຈະການບົດ 2 ຂໍ້ 38. ກ່ອນຈະເຮັດສິ່ງອື່ນໝົດ ຈົ່ງປະໃຈເກົ່າເອົາໃຈໃໝ່ ຮັບບັບຕິສມາໃນນາມພະເຢຊູຄຣິດ ແລະ ທ່ານຈະໄດ້ຮັບການອະໄພບາບໂທດ ແລະ ຈະໄດ້ຮັບຂອງພະລາຊະທານ ຄືພະວິນຍານບໍລິສຸດ. ອັນນີ້ເປັນຮາກຖານສຳຄັນ. ຄົນບໍ່ປະໃຈເກົ່າເອົາໃຈໃໝ່ ໄປເຮັດວຽກຂອງພະເຈົ້າບໍ່ໄດ້. ຄົນບໍ່ມີຊີວິດໃໝ່ ໄປເຮັດວຽກຂອງພະເຈົ້າບໍ່ໄດ້. ຊີວິດໃໝ່ນະ ມີສ່ວນປະກອບ ມີອົງປະກອບຢູ່ເກົ້າຢ່າງ ທີ່ສິດຍາພິບານຕ້ອງມີ. ບໍ່ມີຢ່າງໜຶ່ງກໍຕ້ອງມີຢ່າງໜຶ່ງ. ຄັນບໍ່ມີຈັກນີ້ ເປັນສິດຍາພິບານບໍ່ໄດ້. ດັ່ງຊັ້ນ ສິດຍາພິບານຕ້ອງດຳເນີນກິດຈະກຳຂອງໂຕດ້ວຍຄວາມຮັກ. ບໍ່ວ່າໃນການປົກຄອງກໍຕາມ, ໃນການລ້ຽງດູກໍຢ່າ. ອາຈານໂປໂລບອກວ່າ ເຮັດຄືແມ່ພະຍາບານລ້ຽງລູກ, ທັງເປັນແພດ, ທັງເປັນຜູ້ລ້ຽງ. ອັນນີ້ເປັນຄຸນສົມບັດຂອງຄຣິສຕຽນ. ບໍ່ຜິດກັນ, ບໍ່ທະເລາະກັນ, ບໍ່ມີຄວາມໂລບ, ປາສະຈາກຄວາມໂລບ. ເຮັດຫຍັງເຮັດໃຫ້ພະເຈົ້າ, ບໍ່ແມ່ນເຮັດໃຫ້ເຮົາ. ຄັນເຮັດໃຫ້ເຮົາລະ ມີແຕ່ອາຈານ, ແຕ່ວ່າຄັນເຮັດໃຫ້ພະເຈົ້າລະ ມັນເປັນຜູ້ຮັບໃຊ້. ອັນນີ້ສຳຄັນຫຼາຍ. ຄຸນສົມບັດທີ່ແທ້ຈິງນະ ຄືເປັນຄົນແນ່ວແນ່, ໜັກແໜ້ນ ແລະ ເປັນແບບຢ່າງໃນການອອກໄປເປັນພະຍານ. ສິດຍາພິບານຕ້ອງເປັນພະຍານ. ອັນນີ້ສຳຄັນຫຼາຍ. ຄັນບໍ່ມີຄຳພະຍານຈັກນີ້ຢູ່ໃນໂຕສິດຍາພິບານ, ຄຳພະຍານນະບໍ່ແມ່ນຂອງໂຕເອງ, ຄຳພະຍານເຖິງພະເຢຊູຄຣິດ, ຄຳພະຍານເຖິງການຕາຍຂອງພະອົງ, ການທີ່ພະເຈົ້າໄດ້ມາເຮັດແທນວຽກຂອງເຮົາທັງໝົດ ແລະ ໃຫ້ເຮົາໄປຄືກັນກັບພະເຢຊູ. ຖືກຄວາມລຳບາກກັບພະເຢຊູຖືກ, ກໍເຮົາກໍຖືກ. ອັນນີ້ໄຊຊະນະຂອງພະເຢຊູນັ້ນ ຢູ່ໃນຄວາມລຳບາກ, ຢູ່ທີ່ໄມ້ກາງແຂນ. ໃຫ້ເຮົາຄິດວ່າສິດຍາພິບານນີ້ຕ້ອງຢືນຢູ່ບົນພື້ນຖານໄມ້ກາງແຂນຂອງພະເຢຊູຄຣິດ ເພື່ອຈະເຮັດການຂອງພະເຈົ້າໄດ້. ອັນນີ້ຄຸນສົມບັດທີ່ສຳຄັນເນາະ ທີ່ຮັບໃຊ້ພະເຈົ້າ. ບາດນີ້ການຮັບໃຊ້ພະເຈົ້ານີ້ບໍ່ແມ່ນບໍ່ມີບັນຫາ. ບາງຄົນເຂົ້າໃຈວ່າເຮັດວຽກພະເຈົ້າແລ້ວບໍ່ມີບັນຫາ, ເຮັດວຽກຕົວເອງແລ້ວມີບັນຫາ. ຄວາມຈິງບັນຫານະມັນມີແລ້ວ. ກ່ອນພະເຢຊູມາໃນໂລກນີ້ມັນກໍມີບັນຫາ. ເຮົາເຂົ້າໄປຮັບໃຊ້ພະເຈົ້າເປັນສິດຍາພິບານ ມີແຕ່ບັນຫາເນາະ, ບັນຫາສຳຄັນ. ເພາະວ່າຫຍັງ? ເພາະວ່າສິດຍາພິບານນີ້ເປັນຜູ້ຮັບທັງຜິດ ເປັນຜູ້ຮັບທັງຊອບ. ຜິດກໍຖືກສິດຍາພິບານ, ຊອບທຳກໍຖືກສິດຍາພິບານ. ອັນນີ້ໃນລະຫວ່າງໂລກກັບສິດຍາພິບານ, ລະຫວ່າງໂລກກັບພະເຢຊູຄຣິດ ມັນມີບັນຫາກັນຢູ່ຕໍ່ໄປ. ຖ້າຜູ້ໃດຢູ່ສະໜຸກສຸກສະບາຍແລ້ວໄປຫາໂລກ, ບໍ່ມີເລື່ອງມີລາວສັງ. ແຕ່ວ່າຖ້າຜູ້ໃດໄປຫາພະເຈົ້າ ເປັນພະຍານຝ່າຍພະເຢຊູນະ ມີແຕ່ບັນຫາ. ເພາະວ່າພະເຢຊູມາແກ້ໄຂບັນຫາ, ສິດຍາພິບານກໍຕ້ອງແກ້ໄຂບັນຫາ, ບໍ່ແມ່ນສ້າງບັນຫາ, ບໍ່ແມ່ນເອົາບັນຫາມາເຮັດໃຫ້ຄຣິສຕະຈັກ ເອົາບັນຫາມາເຮັດກັບພີ່ນ້ອງ, ຜິດກັບຜູ້ນັ້ນ, ຜິດກັບຜູ້ນີ້, ເປັນພະຍານບໍ່ໄດ້. ດັ່ງຊັ້ນ ສິດຍາພິບານຕ້ອງແກ້ໄຂບັນຫາ. ຕາມທີ່ຂ້ານ້ອຍໄດ້ຮັບໃຊ້ມານີ້ ມີແຕ່ບັນຫາທຸກເລື່ອງ. ໄປເຮັດການ ເຂົາກໍບໍ່ໃຫ້ຄຸນຄ່າລາຄາ, ເຮັດໄປແລ້ວຍັງຖືກຕຳໜິ, ເຮັດໄປແລ້ວຍັງຖືກລະບຽບ, ເຮັດໄປແລ້ວຍັງມີການເວົ້າການວ່າ, ບໍ່ມີດີຈັກແນວ. ຂ້າພະເຈົ້າ ຂ້ານ້ອຍເຄີຍເປັນທັງພະນັກງານ, ເຄີຍເປັນທັງເປັນຜູ້ຮັບໃຊ້, ແຕ່ທັງການທັງງານຝ່າຍໂລກນີ້ ບໍ່ມີອັນໃດດີຈັກແນວ. ແຕ່ວ່າມາເຮັດວຽກພະເຈົ້າ ເຖິງວ່າມີບັນຫາຫຼາຍປານໃດກໍຕາມ, ແຕ່ວ່າເຮົາຮູ້ວ່າພະເຈົ້າຢູ່ນຳເຮົາ ຈຶ່ງມີບັນຫາ. ຄັນເຮົາບໍ່ມີພະເຈົ້າ, ບັນຫາກໍຫຼາຍຢູ່, ແຕ່ບໍ່ແມ່ນບັນຫາທີ່ວ່າໃນການຮັບໃຊ້. ບັນຫາສ່ວນຕົວ, ບັນຫາຄວາມໂລບມາກໂລພາ. ອັນນີ້ບັນຫາທີ່ເກີດຂຶ້ນນະ ຫຼາຍບັນຫາ, ນັບແຕ່ມື້ເຂົ້າມາທຳອິດ, ເຂົ້າມາເຊື່ອພະເຈົ້າທຳອິດນີ້ ມາຮັບໃຊ້ຕັ້ງແຕ່ປີ 1975 73 ມາ ກໍມີບັນຫາໂລດ ຫຼາຍອັນຫຼາຍແນວ, ຖືກພໍ່ແມ່ປະຖິ້ມ, ພໍ່ແມ່ບໍ່ໄດ້ເຊື່ອ, ແຕ່ວ່າບໍ່ເປັນຫຍັງ, ການດີຂອງເຮົາ ພໍ່ແມ່ຊິຮູ້ຈັກ, ພໍ່ແມ່ກໍເຫັນວ່າເຮົາເປັນຄົນດີ, ພໍ່ແມ່ກໍດີນຳເຮົາ. ເຮົາບໍ່ເວົ້າຫຍັງ, ບໍ່ຜິດກັບໃຜ, ແຕ່ບັນຫາລະດັບໃຫຍ່ທີ່ສຸດ, ລະດັບທີ່ບໍ່ແມ່ນເຮົາແກ້ໄຂ, ລະດັບກ່ຽວຂ້ອງກັບປະເທດຊາດ ຫຼາຍອັນທີ່ມາຖືກ, ແຕ່ວ່າໂທດເຖິງປະຫານຊີວິດ, ແຕ່ວ່າການແກ້ໄຂບັນຫານີ້ ເວລາຖືກບັນຫານີ້ມາ ເຮົາແກ້ໄຂເອງບໍ່ໄດ້. ທຸກເລື່ອງເຮົາຕ້ອງຊອກຫານ້ຳພະໄທຂອງພະເຈົ້າ, ຊອກຫາພະເຈົ້າ, ຖວາຍຊີວິດ, ຖວາຍໂຕໄວ້ກັບພະເຈົ້າ. ຢ່າໃຊ້ອາລົມຂອງຕົນເອງ, ຢ່າໃຊ້ຄວາມສາມາດຂອງຕົນເອງໄປແກ້ໄຂບັນຫາໃນຄຣິສຕະຈັກ. ຄຣິສຕະຈັກເປັນຂອງພະເຈົ້າ, ພີ່ນ້ອງທີ່ເຊື່ອເປັນຄົນຂອງພະເຈົ້າ, ເຮົາຈະບໍ່ໄປແກ້ໄຂບັນຫານັ້ນໂດຍເຮົາເອງຈັກເທື່ອ. ຂໍໃຫ້ຊອກຫານ້ຳພະໄທຂອງພະເຈົ້າ. ທຸກເທື່ອທີ່ຂ້ານ້ອຍຖືກບັນຫາມາ, ມີແຕ່ພະເຈົ້າຊ່ອຍແກ້ໄຂ. ທຸກສິ່ງທຸກຢ່າງຂ້ານ້ອຍແກ້ໄຂເອງບໍ່ໄດ້. ຄັນບໍ່ມີປັນຍາ, ປັນຍາຂອງໂລກນີ້ແກ້ໄຂບັນຫາຂອງພະເຈົ້າບໍ່ໄດ້. ດັ່ງຊັ້ນ, ພະເຈົ້າຈະເປັນຜູ້ແກ້ໄຂບັນຫາທຸກຢ່າງ. ຂໍແຕ່ເຮົາໄດ້ສະຫຼະຊີວິດ, ສະຫຼະມອບຖວາຍຊີວິດເຮົາໄວ້ກັບພະເຈົ້າ. ພະເຈົ້າຈະເຮັດໃຫ້ທຸກສິ່ງທຸກຢ່າງນັ້ນຫາຍດີເປັນປົກກະຕິ. ແມ້ແຕ່ວ່າບັນຫາຂອງວຽກງານ, ບັນຫາຂອງສຸຂະພາບເຮົາຄືກັນ, ບໍ່ມີຫຍັງເໜືອໄປກວ່າພະເຈົ້າ. ຄັນພະເຈົ້າໃຫ້ເຮົາແຂງແຮງ, ເຮົາກໍແຂງແຮງ. ຄັນພະເຈົ້າໃຫ້ເຮົາມີສຸຂະພາບດີເພື່ອຮັບໃຊ້ພະເຈົ້າ, ມັນກໍດີໄປ. ບໍ່ແມ່ນເລື່ອງເຮົາຊິທະເຍີທະຍານ. ການຮັບໃຊ້ພະເຈົ້ານີ້ຕ້ອງໃຊ້ວິທີຢູ່ສອງຢ່າງທີ່ແກ້ໄຂບັນຫາ. ອັນໜຶ່ງ ໃຊ້ແກ້ໄຂບັນຫານີ້ເຮັດດ້ວຍຄວາມຮັກ. ຄວາມຮັກເປັນສິ່ງສຳຄັນ. ຄວາມຮັກແກ້ໄຂໄດ້ເບິດທຸກບັນຫາ. ຄວາມຮັກນີ້ປ່ຽນແປງໂລກກໍໄດ້. ຄືພະເຢຊູປ່ຽນແປງໂລກດ້ວຍຄວາມຮັກ, ບໍ່ແມ່ນດ້ວຍການເສິກສົງຄາມ, ບໍ່ແມ່ນດ້ວຍສະຕິປັນຍາ, ດ້ວຍການຕໍ່ສູ້ຢ່າງໃດຢ່າງໜຶ່ງ. ພະອົງແກ້ໄຂດ້ວຍການຕາຍຢູ່ທີ່ໄມ້ກາງແຂນແທນເຮົາທັງຫຼາຍ. ຄວາມຮັກນັ້ນແກ້ໄຂບັນຫາໄດ້. ອັນທີສອງ ຄວາມຈິງ. ຄວາມຈິງນັ້ນແກ້ໄຂບັນຫາໄດ້. ຄວາມຈິງນີ້ເປັນສິ່ງທີ່ມີຊີວິດ. ຄວາມຈິງນີ້ແມ່ນມາຈາກພະເຈົ້າ. ການທີ່ວ່າແກ້ໄຂບັນຫາ ຫຼື ການປົກຄອງ, ການດູແລຄຣິສຕະຈັກຕ່າງໆ, ເຮົາຕ້ອງໃຊ້ສອງຢ່າງນີ້. ໃຊ້ຄວາມຈິງກັບໃຊ້ຄວາມຮັກ. ອັນທຳອິດຕ້ອງໃຊ້ຄວາມຮັກ. ຖ້າວ່າໃຊ້ຄວາມຮັກບໍ່ໄດ້ຜົນ, ຕ້ອງໃຊ້ຄວາມຈິງ. ດັ່ງພະເຢຊູກັບຊາວສະມາເຣຍ ທີ່ພະເຢຊູແກ້ໄຂບັນຫາຂອງຍິງຊາວສະມາເຣຍ, ພະອົງໃຊ້ຄວາມຮັກ ຈົນກວ່າເວລາໃດຄວາມຮັກນັ້ນບໍ່ໄດ້ຜົນ, ພະອົງກໍໃຊ້ຄວາມຈິງ ເຮັດໃຫ້ເປີດເຜີຍສິ່ງບໍ່ດີຕ່າງໆນັ້ນ, ການແກ້ໄຂບັນຫາກໍຈະງ່າຍທີ່ສຸດ. ຖ້າເຮົາໃຊ້ແຕ່ຄວາມຮັກ ເຮັດໃຫ້ຄົນບໍ່ກັບໃຈ, ເຮັດໃຫ້ຄົນບໍ່ປ່ຽນແປງ, ຢູ່ໃນແຕ່ຄວາມເກົ່າ. ສ່ວນຫຼາຍເຮົາໃຊ້ຄວາມຮັກຫຼາຍ. ທັງສອງຢ່າງນີ້ເຮົາບໍ່ໄດ້ໃຊ້ລາງເທື່ອ, ລາງເທື່ອປ່ອຍປະ ເອົາຊື່ສຽງຕົວເອງໄປແກ້ໄຂບັນຫາ. ຜູ້ໃດດີກໍໄປຕາມຜູ້ນັ້ນ, ຜູ້ໃດບໍ່ດີກໍບໍ່ໄດ້ແກ້ໄຂຊ່ອຍມັນ. ອັນນີ້ປະຄວາມຮັກກັບຄວາມຈິງໃນຄຣິສຕະຈັກ. ຈັ່ງຊັ້ນ ຖ້າໃຊ້ຄວາມຮັກຈິງຫຼາຍ, ຄົນບໍ່ຄືນມາ, ຄົນຈະຕາຍໄປ, ຄົນຈະໜີໄປ. ຄັນໃຊ້ຄວາມຈິງຫຼາຍຈະເປັນຜົນສະທ້ອນ ເຮັດໃຫ້ເຂົາໜີໄປຈາກເຮົາ. ຖ້າໃຊ້ທັງຄວາມຈິງທັງຄວາມຮັກ, ມັນຈະເກີດຜົນດີໃນການແກ້ໄຂບັນຫາຕ່າງໆ. ອັນນີ້ສຳຄັນຫຼາຍສຳລັບຊີວິດຂອງສິດຍາພິບານ. ຊີວິດໃໝ່ນີ້ເປັນຊີວິດສະເພາະກິດ, ເປັນຂອງພະວິນຍານ. ເຮົາຕ້ອງເຊື່ອຟັງພະວິນຍານໃນຊີວິດໃໝ່ຂອງເຮົາ. ຄັນເຮົາບໍ່ເຊື່ອຟັງພະວິນຍານ, ພະວິນຍານຈຶ່ງມີຊີວິດ, ມີອົງປະກອບຂອງຊີວິດໃໝ່ນະ, ມັນມີຢູ່ເກົ້າຢ່າງ. ເລີ່ມແຕ່ຄວາມຮັກ ຈົນການຮູ້ຈັກບັງຄັບຕົນໃນສຸດທ້າຍ. ອັນນີ້ເປັນຊີວິດຂອງສິດຍາພິບານສຳຄັນທີ່ສຸດ. ປັບປຸງໂຕເອງ, ສອນໂຕເອງ, ສອນທັງໂຕເອງ, ສອນທັງພີ່ນ້ອງ, ສ້າງໃຫ້ເຂົາຢູ່ໃນສິ່ງ ຕັ້ງຢູ່ໃນຄວາມ ສິ່ງທີ່ເຮົາໄດ້ສອນ, ສິ່ງທີ່ພະເຢຊູສອນ, ໃຫ້ເຮົາຕັ້ງຢູ່ໃນບ່ອນນັ້ນ. ກ່ອນເຮົາຈະຕັ້ງໄດ້, ເຮົາຕ້ອງເຊື່ອຟັງພະວິນຍານຂອງພະເຈົ້າ. ການທີ່ໄດ້ຮັບພະວິນຍານນັ້ນ ຕ້ອງມີການປະໃຈເກົ່າເອົາໃຈໃໝ່ ແລະ ບັງເກີດໃໝ່ໃນພະເຈົ້າ ຈຶ່ງມີຊີວິດອັນແນ່ນອນມາຈາກພະວິນຍານໃນຊີວິດຂອງເຮົາ. ຈັ່ງຊັ້ນ ຢາກຂໍຝາກໄວ້ກັບພີ່ນ້ອງສິດຍາພິບານທຸກຄົນ, ບໍ່ແມ່ນວຽກໜັກວຽກໜາ, ເພາະວ່າເປັນວຽກຂອງພະເຈົ້າ. ບໍ່ແມ່ນເຮົາເປັນຄົນກໍ່ສ້າງ, ເພາະພຽງແຕ່ເຮັດຕາມພະເຈົ້າບອກ. ອັນນີ້ເປັນວຽກສິດຍາພິບານ. ຄັນອອກນອກຈາກນີ້ໄປ, ຢາກເປັນໃຫຍ່, ຢາກເປັນເອກ, ກໍຕ້ອງຫັນມາຫາຊີວິດໃໝ່, ຫັນມາເປັນຜູ້ຮັບໃຊ້. ອັນນັ້ນຈຶ່ງໄດ້ເປັນເອກເປັນທີໜຶ່ງ. ບໍ່ແມ່ນເຂົ້າໃຈວ່າພະເຈົ້າຕັ້ງເຮົາມາແລ້ວເປັນນາຍ ໃຫຍ່ກວ່າໝູ່, ໃຜເວົ້າກໍບໍ່ຟັງ. ອັນນີ້ເປັນເຫດໃຫ້ຄຣິສຕະຈັກສັບສົນວຸ່ນວາຍໃນປັດຈຸບັນນີ້, ບໍ່ຮູ້ຈັກຮອດລູກແກະຂອງໂຕເອງ, ຈັກໂຕເອງລ້ຽງແກະຄອກໃດກໍບໍ່ຈັກ, ແລ່ນພຸ້ນແລ່ນພີ້, ແລ່ນໄປເປັນອາຈານບ່ອນນັ້ນ, ແລ່ນໄປເປັນອາຈານບ່ອນນີ້, ບໍ່ລ້ຽງແກະ, ບໍ່ສິດສອນ, ບໍ່ອົບຮົມ, ບໍ່ສ້າງເຂົາໃຫ້ເປັນຄົນຂອງພະເຈົ້າ, ສ້າງໃຫ້ແຕ່ເປັນຄົນຂອງໂຕເອງ. ຈັ່ງຊັ້ນ ຢາກລ້ຽງແກະຝູງໃດກໍຕ້ອງຢູ່ໃນບ່ອນນັ້ນ, ຢູ່ໃນຄຣິສຕະຈັກໃດກໍລ້ຽງແກະຢູ່ໃນຄຣິສຕະຈັກນັ້ນ ໃຫ້ຈະເລີນເຕີບໂຕຂຶ້ນ, ໃຫ້ເຂົາໄດ້ບັງເກີດໃໝ່. ວຽກສຳຄັນຄືເຮັດໃຫ້ຄົນໄດ້ບັງເກີດໃໝ່, ໃຫ້ມີຊີວິດໃໝ່, ໄດ້ຮັບຄວາມພົ້ນ. ໂຮງຄຣິສຕະຈັກເປັນຄືໂຮງງານສ້າງຄວາມພົ້ນ, ເປັນຄືໂຮງງານນຳເອົາຄວາມພົ້ນເຂົ້າມາ ເພື່ອປ່ຽນແປງຊີວິດຄົນໃນຄຣິສຕະຈັກ. ອັນນັ້ນວຽກສິດຍາພິບານເຮົາກໍເຮັດວຽກອັນນີ້, ບໍ່ແມ່ນວຽກໄປໄຖນາ, ບໍ່ແມ່ນວຽກເຮັດທຸລະກິດ, ບໍ່ແມ່ນວຽກກໍ່ສ້າງນັ້ນກໍ່ສ້າງນີ້, ເປັນວຽກທີ່ກໍ່ສ້າງຊີວິດໂດຍອົງພະເຢຊູຄຣິດເປັນຜູ້ນຳພາເນາະ. ໃຫ້ຈື່ໄວ້ວ່າ ພະເຈົ້າເປັນຄົນເອີ້ນເຂົາມາ, ໃຫ້ພະວິນຍານຊຳລະເຂົາດ້ວຍເລືອດອັນປະເສີດຂອງພະເຢຊູຄຣິດ. ບໍ່ແມ່ນເຮົາສ້າງເອົາ, ເຮົາພາເຂົາໄປຕາມທາງຂອງພະເຈົ້າ, ຈຶ່ງຈະໄດ້ຮັບໝາກຜົນ, ຈະໄດ້ເກີດຜົນ. ນອກຈາກການຕິດຕາມພະເຢຊູແລ້ວ, ບໍ່ມີອັນໃດທີ່ເກີດຜົນໄດ້. ກິ່ງທີ່ບໍ່ຕິດກັບເຄືອກໍເກີດຜົນບໍ່ໄດ້. ຊີວິດສິດຍາພິບານຕ້ອງຕິດກັບພະເຢຊູຄຣິດ ທຸກວັນທຸກເວລາຕະຫຼອດ, ບໍ່ເປັນພຽງແຕ່ວ່າເປັນພະຍານຢູ່ທາງນອກ, ເປັນພະຍານໃນຄອບຄົວພ້ອມ, ສອນຄອບຄົວໂຕເອງໃຫ້ສູ່ຄວາມຊອບທຳ, ສອນຄອບຄົວຕົວເອງໃຫ້ບັງເກີດໃໝ່ ແລ້ວຈຶ່ງໄປຫາຜູ້ອື່ນ ໄປຊ່ອຍຜູ້ອື່ນ. ຖ້າຄອບຄົວເຮົາບໍ່ດີ ຄອບຄົວສິດຍາພິບານບໍ່ດີ ເຮັດວຽກງານຂອງພະເຈົ້າກໍບໍ່ເກີດຜົນ. ໄປເກີດຜົນຢູ່ບ່ອນອື່ນບໍ່ໄດ້ ຕ້ອງເກີດຜົນຢູ່ໃນຕົ້ນຂອງມັນ ຢູ່ໃນລຳຂອງມັນ. ອັນນີ້ສຳຄັນຫຼາຍ. ຂໍໃຫ້ຝາກໄວ້ກັບສິດຍາພິບານທຸກຄົນ ທີ່ຈະໄປເຮັດວຽກການຂອງພະເຈົ້າ ຂໍໃຫ້ເຮັດດ້ວຍຄວາມສັດຊື່ ເຮັດດ້ວຍຄວາມຖ່ອມຕົວລົງ. ການຖ່ອມຕົວລົງນີ້ ຖ່ອມຕົວລົງຕໍ່ໃຜ? ຖ່ອມຕົວລົງຕໍ່ພະເຈົ້າ, ຖ່ອມຕົວລົງຕໍ່ພີ່ນ້ອງເຖົ້າແກ່ ເພື່ອຈະເປັນຜູ້ຮັບໃຊ້ທີ່ດີ ແລະ ສັດຊື່ຕໍ່ພະເຈົ້າ, ສັດຊື່ຕໍ່ຊີວິດຂອງຕົນເອງ, ສັດຊື່ຕໍ່ຄຣິສຕະຈັກ, ເຮັດວຽກດ້ວຍຄວາມຍິນດີ, ເຮັດວຽກດ້ວຍສັນຕິສຸກທີ່ມາຈາກພະເຈົ້າ, ເຮັດວຽກດ້ວຍການເປັນພະຍານ, ສັ່ງສອນພະຄຳ, ສັ່ງສອນພະຄຳຂອງພະເຈົ້າ, ເຜີຍແຜ່ການດີ, ເຜີຍແຜ່ຄວາມຮັກ. ອັນນີ້ສາມຢ່າງນີ້ສຳຄັນຫຼາຍ. ພະເຈົ້າໄດ້ປະກອບການດີ, ພະເຈົ້າໄດ້ໃຫ້ສິນທຳ, ພະເຈົ້າໄດ້ໃຫ້ຂ່າວປະເສີດໃຫ້ແກ່ເຮົາ ໄດ້ໄປເຮັດວຽກການຂອງພະເຈົ້າ. ໃນຊີວິດເຮົາຂ້າໄດ້ຖວາຍຊີວິດແລ້ວ, ກໍຂໍໃຫ້ພຽງແຕ່ດຳເນີນງານໃຫ້ບັງເກີດຜົນເທົ່ານັ້ນ. ຈັ່ງຊັ້ນ ວຽກງານການປະຊຸມມື້ນີ້ ເຫັນວ່າເປັນກອງປະຊຸມທີ່ສຳຄັນ, ກອງປະຊຸມທີ່ຜູ້ຮັບໃຊ້ມາຈາກທຸກຫົນທຸກແຫ່ງ ຈະມາລວບລວມກັນ ຊ່ອຍກັນພິຈາລະນາ ປັບປຸງໂຕເອງ, ປັບປຸງເຊິ່ງກັນແລະກັນ, ຊ່ອຍກັນແລະກັນ ໃຫ້ເກີດຜົນ. ຢ່າຊິມີແຕ່ຜູ້ໃດກໍເປັນອາຈານໃຫຍ່, ມັນບໍ່ມີໃຜສອນໃຜ. ຮຽນຮູ້ນຳພະເຈົ້າ, ຮຽນຮູ້ນຳກັນໃນການຮັບໃຊ້ພະເຈົ້າ. ດັ່ງຊັ້ນ ຂ້ານ້ອຍຂໍອວຍພອນກອງປະຊຸມໃນມື້ນີ້, ຂໍໃຫ້ເປັນກອງປະຊຸມທີ່ເຕັມໄປດ້ວຍຄວາມຊົມຊື່ນຍິນດີ, ເຕັມໄປດ້ວຍຄວາມຮັກ, ເຕັມໄປດ້ວຍການຊົງນຳຂອງພະວິນຍານບໍລິສຸດ ຕະຫຼອດເວລາໃນການປະຊຸມ ແລະ ນະມັດສະການໃນໂອກາດນີ້. ຈຶ່ງຝາກທຸກສິ່ງທຸກຢ່າງໄວ້ດ້ວຍຄວາມເຊື່ອ, ດ້ວຍຄວາມໄວ້ວາງໃຈ, ໂດຍພະນາມຂອງພະເຢຊູຄຣິດ, ຂໍໃຫ້ພີ່ນ້ອງທຸກຄົນໄດ້ຈະເລີນຂຶ້ນທຸກມື້ທຸກວັນ, ເປັນຜູ້ຮັບໃຊ້ທີ່ດີຂອງພະເຈົ້າ. ອາແມນ.